ມີລົດມໍເຕີໄຊ ມີລົດໃຫຍ່ກໍວ່າຈັບ, ມີເງິນບາດກໍຈັບ, ມີເງິນໂດລາກໍຈັບ. ຄົນດີຕ້ອງໂສ້ງຄາດໜ້າ ຜ້າຄາດຫຼັງ. ຄົນດີຂອງເພິ່ນເດ້, ຄົນດີຂອງລາວແດງເດ້. ບໍ່ຕ້ອງມີເງິນເດືອນ. ຄົນດີຂອງລາວແດງບໍ່ຕ້ອງມີເງິນເດືອນ, ເຮັດວຽກບໍ່ຕ້ອງມີເງິນເດືອນ. ໄດ້ເທົ່າໃດ? ຂ້າພະເຈົ້າໄດ້ 68 ກີບ 70 ກີບ. ຮອງຫົວໜ້າພະແນກໄດ້ 78 ກີບຕໍ່ເດືອນ. ຄິດເອົາ. ເງິນໃໝ່ໆຂອງມັນ ເງິນອັນນີ້ແຫຼະ ຕອນມັນແຕກໃໝ່ໆນັ້ນນະ. ສະບາຍດີໄຊຍະຊົນ. ນີ້ແຫຼະພີ່ນ້ອງ, ລາວເຮົາມີຫົວໃຈຢູ່ບໍ່ກັບຄວາມບໍ່ຖືກຕ້ອງນີ້ນະ? ມັນວ່າສຳມະນາ ແລ້ວຄົນໄປຕາຍສຳມະນາຫຼາຍປານໃດ? ຂ້າພະເຈົ້າບອກວ່າທົ່ວປະເທດມີປະມານ 70,000 ຄົນ ລອດຕາຍຈາກສຳມະນາມີ 3 ເປີເຊັນ 4 ເປີເຊັນ ພວກເຈົ້ານາຍຜູ້ໃຫຍ່. ສະບາຍດີຊັນດາ ເດີ ສະບາຍດີເດີ. ແລ້ວຄົນເຫຼົ່ານັ້ນມີຄວາມຮູ້ຄວາມຫຼັກ ກ່ອນຈະໄດ້ມາເປັນນາຍພົນນາຍພັນ, ກ່ອນຈະໄດ້ເປັນດັອກເຕີ, ກ່ອນຈະຮຽນຈົບຈາກຝຣັ່ງເສດ, ກ່ອນຈະຮຽນຈົບຈາກອັງກິດ. ເຈົ້າໃຊ້ເວລາຈັກປີ? ກ່ອນຈະໄດ້ສອງພາສາ ສາມພາສານີ້ນະ ຮຽນເປັນ 10 ກວ່າປີ 20 ປີໄດ໋ພີ່ນ້ອງ. ມັນເອົາໄປຂ້າຖິ້ມເບິດ. ແລ້ວເອົາໃຜມາເປັນນາຍ? ເອົາຄົນມາຈາກຖ້ຳ, ເອົາຄົນມາຈາກພູຈາກຜາ. ແມ່ນແຫຼະ ບາກບາ ປ່າເຖື່ອນ. ເຂົາເວົ້າວ່າພວກປ່າເຖື່ອນເດ້. ດຽວນີ້ຫົວໜ້າປ່າເຖື່ອນຄືໃຜ? ບັກທອງລຸນ. ລູກຊາຍຄົນປ່າເຖື່ອນແມ່ນໃຜ? ບັກສອນໄຊ. ພໍ່ມັນປ່າເຖື່ອນ, ລູກມັນກໍປ່າເຖື່ອນ, ຫຼານມັນກໍປ່າເຖື່ອນ, ແລະແມ່ນແກວອີກ. ບັກໄກສອນກໍແມ່ນແກວ, ບັກຄຳໄຕກໍແມ່ນແກວ, ລູກບັກຄຳໄຕກໍແມ່ນແກວ, ລູກບັກໄກສອນກໍແມ່ນແກວ. ມັນຂ້າຄົນມາເປັນໝື່ນເປັນແສນ, ແຕກໜີໄປອົບພະຍົບຕ່າງປະເທດ 2 ລ້ານຄົນ. ຄົນລາວມີແຕ່ 3 ລ້ານປາຍ, ແຕກໄປ 2 ລ້ານ, ເຫຼືອລ້ານປາຍ. ນອກຈາກນັ້ນກໍເອົາແກວມາເຊີງ, ເອົາແກວມາປະສົມ. ຄູ່ມື້ນີ້ຈະເປັນແບບນີ້. ເຫັນບໍ່ລະ? ຢູ່ໃສລະ? ຢູ່ໃສຄຸນງາມຄວາມດີ? ຢູ່ໃສຄວາມຖືກຕ້ອງ? ຢູ່ໃສຄວາມເໝາະສົມຂອງຄວາມເປັນຊາດ ຂອງປະຊາທິປະໄຕ? ບໍ່ມີ. ແລ້ວບາດແຜຜົນກະທົບຕໍ່ຄອບຄົວ ຕໍ່ຄົນລາວນີ້ນະ ຄືຂ້າພະເຈົ້ານີ້ຖືກ. ຂ້າພະເຈົ້າບໍ່ຕໍ່ສູ້ນີ້ ບໍ່ແມ່ນຢູ່ບໍ່ຢູ່ຕໍ່ສູ້ເດ້, ມັນກະທົບ. ພໍ່ໜຶ່ງຄົນ, ລູກສາມຄົນ, ເປັນສີ່. ໃນຄອບຄົວນ້ອຍໆຂອງຂ້າພະເຈົ້ານີ້ ສີ່ຄົນຕ້ອງຈ່າຍລາຄາແພງໃນລະບອບ ໃນລັດທິອັນນີ້. ບາດແຜຕໍ່ກະທົບຕໍ່ຈິດໃຈນີ້ນະ. ຖາມວ່າທູດ ບັກພູຂົງຢູ່ອາເມລິການີ້ມາເປັນທູດ, ບັກໃດກະຢ່າທີ່ມາເປັນທູດ, ຖາມເຂົາໄປວ່າ, ຖາມສູໄປວ່າ, ສູເອົາອັນໃດມາຕອບໂຕ້, ສູເອົາອັນໃດມາແກ້ໄຂ, ສູເອົາອັນໃດມາບອກວ່າສູຈະແກ້ໄຂ, ສູຈະຊົດເຊີຍ, ສູຈະທົດແທນ, ສູຈະປົວແປງບາດແຜຈິດໃຈທີ່ກະທຳມາ 50 ປີນີ້ມີຫຍັງແດ່? ຕອນນີ້ພວກສູທ່ຽວໂຄສະນາຊວນເຊື່ອ, ຫາຍຸບ່ອນນັ້ນ, ຫາຍົງບ່ອນນີ້, ເຂົ້າວັດນັ້ນ, ເຂົ້າວັດນີ້, ປຸກປັ່ນສັງຄົມລາວວ່າພວກສູເປັນຄົນດີ. ແລ້ວເຂົາມາກ່າວວ່າ ພີ່ນ້ອງຄົນລາວທີ່ແຕກໄປ 50 ປີຜ່ານມານັ້ນ ມັນເປັນພີ່ເປັນນ້ອງ, ເປັນສາຍເລືອດ, ເປັນຍາດຕິໂກໂຫຕິກາ. ຂໍລວບລວມຄົນລາວ, ຂໍໃຫ້ກັບລາວຕ່າວຄືນ. ຖາມວ່າມີບ່ອນໃດຄ້ຳປະກັນ? ມີບ່ອນໃດຄວາມໜ້າເຊື່ອຖື? ຂະໜາດວ່າວາງອາວຸດ, ຂະໜາດວ່າຍອມຮັບກັນແລ້ວ, ກິນນ້ຳສາບານແລ້ວ, ຍັງເຊື່ອບໍ່ໄດ້. ຖາມວ່າໃນຕອນນີ້ເຮົາເຊື່ອມັນໄດ້ບໍ່ລະ? ເຮົາຈະເຊື່ອໝັ້ນມັນໄດ້ບໍ່ ນ້ອງຈັນທະວີ ແລະ ວີລະຊົນ? ຖາມວ່າເຮົາຈະເຊື່ອມັນໄດ້ບໍ່? ແລ້ວເອົາກົດໝາຍຕົວໃດມາຄ້ຳປະກັນ? ເອົາຄວາມຍຸຕິທຳຕົວໃດມາຄ້ຳປະກັນ ທີ່ຈະໃຫ້ຄົນລາວນັ້ນກັບຄືນໄປຢູ່ປະເທດລາວ? ທີ່ເຂົາອວດເຂົາອ້າງ ເຂົາຂາຍບ້ານຂາຍເມືອງຂາຍແຜ່ນດິນ ມີແຕ່ເຈັກແຕ່ແກວເຕັມບ້ານເຕັມເມືອງ. ຂໍຖາມໄປຫາບັກທອງລຸນນີ້ຄຳສຸດທ້າຍ, ກ່ອນມຶງຊິຕາຍຈາກແຜ່ນດິນນີ້ໄປ, ກ່ອນມຶງຊິຕາຍຈາກໂລກນີ້ໄປ, ບັກທອງລຸນ ຈະສາບແຊ່ງໃຫ້ມຶງຈິບຫາຍວາຍວອດ, ໃຫ້ມຶງດັບ, ໃຫ້ມຶງໝຸ່ນທະລາຍ, ຕາຍໄປຢ່າໃຫ້ມຶງມີຄວາມສຸກ ຖ້າມຶງຍັງແກ້ບໍ່ໄດ້. ຄົນທີ່ຈະແກ້ໄດ້ນັ້ນ ຕ້ອງເປັນຄົນມີອຳນາດ, ຕ້ອງເປັນຄົນມີຄວາມຈິງໃຈ, ຕ້ອງເປັນຄົນມີຄວາມຍຸຕິທຳ. ຖາມວ່າບັກສອນໄຊໄດ້ບໍ່? ບໍ່ໄດ້, ເພາະມັນບໍ່ມີຄວາມຈິງໃຈ, ມັນບໍ່ມີຄວາມຍຸຕິທຳ, ມັນເຫັນແກ່ແຕ່ຄອບຄົວມັນ, ມັນກອບໂກຍໂກງບ້ານກິນເມືອງ, ເຖິງພໍ່ເຖິງລູກເຖິງຫຼານ, ພໍ່ເປັນແນວໃດ, ປູ່ເປັນແນວໃດ, ລູກຫຼານມັນກໍເປັນເຊັ່ນນັ້ນ. ຄົນລາວອົບພະຍົບເດ ສະຕິຟັ່ນເຟືອນແລ້ວຕິ? ຫຼົງແລ້ວຕິ? 50 ປີແລ້ວຫຼົງແລ້ວ ລືມແລ້ວຕິ? ມີບາງຄົນເຮັດໜ້າດ້ານໜ້າມຶນ ແລ່ນໄປຮັບໃຊ້ເຂົາ ຄືບັກໜ້າແຫຼມກັບບັກໜ້າຈືດຫັ້ນນະ. ສ່ຳໝາ ແລ່ນປານໝາວໍ້ ແລ່ນໃຕ້ແລ່ນເໜືອ. ຢາກເປັນເຈົ້າ ຢາກເປັນນາຍ ຢາກເປັນແນວໂຮມສ້າງຊາດ ບັກໜ້າຈືດ ບັກໜ້າໝາ ບັກສັນດານ. ກູບໍ່ນິຍົມຊົມຊອບມຶງດອກ, ກູເບື່ອກູໜ່າຍມຶງ, ເຫັນໜ້າມຶງຈັ່ງໃດ ຮາກກູຊິແຕກ, ຮາກກູຊິອອກ, ບັກໜ້າຈືດ ບັກໜ້າແຫຼມ. ກູເບິ່ງໜ້າມຶງບໍ່ຕິດ. ມຶງບໍ່ຕ້ອງມາເຄື່ອນໄຫວຮັບໃຊ້ໃນປະເທດທີສາມນີ້ອີກ. ທຸກມື້ທຸກວັນກູຊິດ່າມຶງຢູ່ນີ້ແຫຼະ. ແລະມຶງຢ່າປ້ວນປ່ຽນໃນສັງຄົມ, ມຶງຢ່າປຸກປັ່ນສັງຄົມ, ເຂົາບໍ່ເຊື່ອດອກ. ດຽວນີ້ມັນຢາກໄດ້ເດັກນ້ອຍນັກສຶກສາປັນຍາຊົນໃນຕ່າງປະເທດກັບຄືນໄປສ້າງປະເທດລາວ ມັນວ່າ. ສົ້ນຕີນນີ້ຕິ? ເອົາເມຍມຶງຫັ້ນຕິ, ເອົາລູກມຶງຫັ້ນຕິ, ເອົາເຫຼນມຶງຫັ້ນຕິ ໄປນະ. ມຶງຢ່າເອົາຜູ້ອື່ນ, ມຶງຢ່າຕົວະຜູ້ອື່ນ. ມຶງຮູ້ຈັກບໍ່ ມັນຜິດກົດໝາຍ. ມຶງບໍ່ສາມາດຂົນຂວາຍ, ມຶງບໍ່ສາມາດຫຼອກລວງໄດ້. ກົດໝາຍການາດາເຂົາຄຸ້ມຄອງ, ມຶງບໍ່ສາມາດໂຄສະນາຊວນເຊື່ອໄດ້ເດັດຂາດ. ກົດໝາຍຈະບີບຄໍມຶງເອງ. ນີ້ ຂ້າພະເຈົ້າມັດມັນເຂົ້າໄປເລື້ອຍໆ, ມັດມັນເຂົ້າໄປເລື້ອຍໆ ພີ່ນ້ອງ. ເກັບຫຼັກຖານໄວ້ເລື້ອຍໆ, ມັດມັນເລື້ອຍໆ ພີ່ນ້ອງ. ມັນຊິໄປໃສ? ມຶງຊິມີເງິນເປັນລ້ານ, ມຶງຊິມີເງິນເປັນໝື່ນ, ມຶງຊິມີເງິນເປັນແສນ, ມຶງກໍຊື້ຄວາມຖືກຕ້ອງບໍ່ໄດ້, ມຶງກໍຊື້ຄວາມຍຸຕິທຳບໍ່ໄດ້ດອກ. ບັກສັນດານ, ບັກໜ້າຈືດ, ບັກໜ້າແຫຼມ. ມຶງບໍ່ຕ້ອງເອົາອົງກອນອົງຫຍັງມາບັງໜ້າມຶງໄວ້. ມຶງຢ່າມາປິດ, ມຶງຢ່າມາບັງ, ມຶງຢ່າມາຫຼອກ, ມຶງຢ່າມາລວງ. ມຶງບໍ່ມີຄຸນງາມຄວາມດີດອກ, ບໍ່ມີ. ໂຈນນະ ເຂົາຮັ່ງມີກວ່າມຶງ. ເບິ່ງບ້ານຫຼັງບັກໃຫຍ່, ເບິ່ງລົດມີຈັກຄັນ, ເບິ່ງເງິນມີຈັກລ້ານ. ເຂົາມີເປັນພັນໆລ້ານ, ໝື່ນລ້ານ. ເຂົາອວດ, ເຂົາອ້າງ, ເຂົາມາແຕ່ເມືອງລາວ, ເຂົາວ່າເຂົາຮັ່ງ, ເຂົາມີ, ເຂົາລ່ຳ, ເຂົາລວຍ. ແລ້ວມຶງວ່າເດັກນ້ອຍບໍ່ມີກິນ, ເດັກນ້ອຍບໍ່ມີໂຮງຮຽນ, ເດັກນ້ອຍບໍ່ມີໂຮງໝໍ. ຊະບໍ່ຕາຍຊະ, ພວກມຶງຄືບໍ່ຕາຍຊະ, ມຶງຕາຍແທນເຂົາຊະ, ບັກໜ້າຈືດບັກໜ້າແຫຼມ, ຕາຍແທນເຂົາຊະ. ພວກມຶງໄປຕາຍແທນເຂົາຊະ. ມຶງເປັນໝາພານຮັບໃຊ້ ໄປຕາຍແທນເຂົາຊະ. ທຸກສິ່ງທຸກຢ່າງ ບໍ່ມີຫຍັງທີ່ຈະມາປົວບາດແຜຈິດໃຈ ການປະພຶດການກະທຳຂອງຄົນພວກນີ້. ມີແຕ່ຄົນລາວເຮົານີ້ ມີຄວາມຄິດໜັກແໜ້ນ ແຂງແກ່ນ ສາມັກຄີ ຮັກສາສິດຜົນປະໂຫຍດເຮົາໃນຕ່າງປະເທດ ຈົນກວ່າເມື່ອໃດປະເທດລາວນັ້ນມັນລົ້ມສະຫຼາຍໄປ, ຈົນກວ່າພວກຜະເດັດການມັນຕາຍດັບໄປ, ຈົນມັນລົ້ມສະຫຼາຍໄປເໝືອນດັ່ງຢູໂຣບ. ຕົ້ນຮາກມັນຢູ່ໃສ? ຢູໂຣບລົ້ມສະຫຼາຍ ປ່ຽນເປັນປະຊາທິປະໄຕ ຍ້ອນວ່າໂຊວຽດລົ້ມສະຫຼາຍ. ໂຊວຽດລົ້ມສະຫຼາຍ, ຢູໂຣບກໍຟື້ນໂຕມາເປັນປະຊາທິປະໄຕ ລົ້ມໄປຕາມໆກັນ ເພາະເງິນນະມັນມາໄຟແນນ ເງິນພວກໂຊວຽດນັ້ນໄປໄຟແນນຢູໂຣບ ຄອມມິວນິດຜະເດັດການມາເປັນ 70 ປີ ເຍື່ອໃຍມາເປັນ 70 ປີ ໂປແລນ ຮັງກາຣີ ຣູເມເນຍ ລາດເວຍ ລິຕາເນຍ ຢູເຄຣນ ເປັນຄອມມິວນິດເບິດ ຢູໂກສລາເວຍ ເຊີເບຍ ເປັນເບິດ ເປັນສະຫະພາບຢູໂຣບຕາເວັນອອກ. ໂຊວຽດລົ້ມສະຫຼາຍປຶບ ປະເທດເຫຼົ່ານັ້ນສະຫຼາຍຕາຍໄປ. ນີ້ແຫຼະ ອົດເອົາໄວ້ພີ່ນ້ອງ ອົດເອົາໄວ້. ດຽວຣັດເຊຍຕາຍ ເອເຊຍຈະປ່ຽນ. ລູກຫຼານໃຫ້ມີກຳລັງໃຈໄວ້. ໃນຕອນນີ້ມະຫາອຳນາດອາເມລິກາກຳລັງຫຼິ້ນງານກັບພວກໂຊວຽດນີ້ແຫຼະ ກັບພວກຣັດເຊຍນີ້ແຫຼະ. ສົງຄາມໃນຢູເຄຣນກໍແມ່ນຣັດເຊຍເຮັດ, ສົງຄາມໃນອີຣານກໍແມ່ນຣັດເຊຍຢູ່ເບື້ອງຫຼັງ, ຈີນຢູ່ເບື້ອງຫຼັງ. ດັ່ງນັ້ນອາເມລິກາຈຳເປັນຈັດການກັບຜະເດັດການໃນອີຣານກ່ອນ. ຈີນຈິບຫາຍນຳອີຣານ, ຣັດເຊຍຈິບຫາຍນຳອີຣານ ເປັນພວກດຽວກັນ. ໃນຕາເວັນອອກກາງ ແມ່ນອີຣານເປັນໝາພານຂອງສອງປະເທດນີ້. ໃນຢູໂຣບກໍແມ່ນເບລາຣຸສ, ແຕ່ວ່າຕິງບໍ່ໄດ້ເບລາຣຸສ, ເຮັດແຮງບໍ່ໄດ້. ບັກປູຕິນຢາກຍຶດເບລາຣຸສ, ຍຶດອຳນາດເບລາຣຸສ ແລ້ວເອົາທະຫານເບລາຣຸສໄປລົບກັບຢູໂຣບ, ແຕ່ມັນເປັນໄປບໍ່ໄດ້ ເພາະຢູໂຣບເຂົາຕຽມການພ້ອມແລ້ວ. ເຂົາຕຽມການພໍແລ້ວ, ເຢຍລະມັນກໍຕຽມ, ໂປແລນກໍຕຽມ, ທຸກປະເທດຕຽມ. ມັນເຮັດບໍ່ໄດ້. ຖ້າມັນເຮັດກັບຢູໂຣບ ໝາຍຄວາມວ່າຣັດເຊຍນັ້ນຫາຍໄປເລີຍ. ຈົບ. ຣັດເຊຍຈົບ. ພວກເຮົາຈະໄດ້ປະຊາທິປະໄຕໄວຂຶ້ນ. ຟັງເອົາເດີລູກຫຼານເດີ. ຈຸດທີ່ເຮົາຈະຕ້ອງເບິ່ງ, ບົດຮຽນທີ່ຈະຕ້ອງຮຽນນຳ ຍີ່ປຸ່ນ, ເກົາຫຼີໃຕ້. ເສດຖະກິດສິງກະໂປ ປະເທດນ້ອຍໆ ເປັນຫຍັງຢູ່ໄດ້? ເປັນຫຍັງຄົນດີ ຢູ່ດີກິນດີ? ລາວນີ້ມີແຜ່ນດິນ, ມີແມ່ນ້ຳ, ມີແມ່ນ້ຳລຳທານ, ຮົ້ວໄຮ່ປາຍນາ, ຕາກົມຕາກ້າ, ເຮົາອຸດົມສົມບູນເບິດ, ແຕ່ເປັນຫຍັງເຮົາທຸກຍາກ? ນີ້ ເປັນຫຍັງເຮົາທຸກຍາກ? ເຮົາຕ້ອງເບິ່ງບົດຮຽນ, ເບິ່ງແບບຢ່າງຈາກຍີ່ປຸ່ນ. ນີ້ແຫຼະ. ດັ່ງນັ້ນພີ່ນ້ອງ ລໍຈັກປຶດດຽວ. ຂ້າພະເຈົ້າເວົ້າແລ້ວວ່າ ບໍ່ນານ ຣັດເຊຍຕ້ອງລົ້ມ, ລົ້ມໄປຕາມເວນກຳທີ່ມັນກະທຳກັບຢູເຄຣນ. ຢູໂຣບເຂົາກໍຈັດການ, ອາເມລິກາກໍເຂົ້າຂ້າງຢູເຄຣນ. ເຂົາທຳທ່າ, ເຂົາຫຼິ້ນລະຄອນວ່າຮ້າຍເຊເລັນສກີ ເຈົ້າບໍ່ມີໄພ້ ຈັ່ງຊັ້ນຈັ່ງຊີ້. ອັນນັ້ນມັນເກມ, ເກມຂອງເຂົາ, ການຫຼິ້ນລະຄອນຂອງເຂົາ, ສາກໜ້າສາກຫຼັງຂອງເຂົາ. ການເມືອງໂລກນີ້ຄືລະຄອນ. ທຳທ່າເຈລະຈາ, ທຳທ່າເປັນພວກ, ແຕ່ເຂົາກໍຮູ້ວ່າສັດຕູຂອງອາເມລິກາຄືໂຊວຽດ, ຄືຣັດເຊຍ, ຄືຈີນ, ຄືພວກຜະເດັດການຄອມມິວນິດ. ເຂົາຮູ້ເຕັມປະຕູ. ສະໄໝຣີແກນ ອາເມລິກາກໍເອົາເງິນໃຫ້ 10,000 ລ້ານ ໃຫ້ໂຊວຽດຖອນທະຫານອອກຈາກເຢຍລະມັນ. ເຢຍລະມັນຈະເປັນເຢຍລະມັນທຸກມື້ນີ້. ຂໍໃຫ້ໂຊວຽດຖອນທະຫານອອກຈາກເຢຍລະມັນ, ກໍແມ່ນອາເມລິກາເຈລະຈາ, ແມ່ນຣີແກນເຈລະຈາ, ປຣະຊິແດນຣີແກນ ເອົາເງິນມອບໃຫ້ໂຊວຽດ ຖອນທະຫານອອກຈາກເຢຍລະມັນ 10,000 ລ້ານ, 10,000 ລ້ານ. ເຫັນບໍ່? ຂົນທະຫານໄປທັງໝົດອອກຈາກເຢຍລະມັນ. ເຢຍລະມັນຕາເວັນຕົກ, ເຢຍລະມັນຕາເວັນອອກເຂົ້າກັນ. ນີ້ແຫຼະ ເຫັນບໍ່? ການປ່ຽນແປງ. ມາບັດນີ້ ອາເມລິກາຕ້ອງທຸ່ມເງິນເພື່ອປ່ຽນແປງໃນເອເຊຍ. ເປົ້າໝາຍທີໜຶ່ງ, ເປົ້າໝາຍທີສອງ. ໄທຈະເປັນແນວໃດກໍເລື່ອງຂອງໄທ, ແຕ່ອາເມລິກາແນໃສ່ວ່າ ຂະເໝນ, ລາວ, ຫວຽດນາມ ຈະຕ້ອງຢູ່ໃນແວ່ນຂະຫຍາຍຂອງອາເມລິກາ. ສ່ວນລາວນັ້ນໃນຕອນນີ້ ອາເມລິກາບີບວ່າຫວຽດນາມ